ເຈົ້າ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ສູ່ຄູ່ສູ່ຄົນ ມາພົບກັບຂ້າພະເຈົ້າເຊັ່ນເຄີຍ. ໂອເຄ. ແອງຢູ່ວັດເນາະ. ອ້າວ ບັດນີ້ຊິພາເລາະເບິ່ງພີ່ນ້ອງ ຢູ່ທີ່ບ້ານເກີດຂອງຂ້າພະເຈົ້າເອງ ຄືຂົວປະຫວັດສາດຂອງຕາດໄຮ ເປັນຈັ່ງໃດກໍຕິດຕາມຮັບຊົມພີ່ນ້ອງ ໄປເບິ່ງກັນເລີຍ. ນີ້ຄືຮອດແລ້ວພີ່ນ້ອງ ເຈົ້າ ນີ້ຄືຮອດສະຖານທີ່ຕາດໄຮເນາະ. ດຽວຊິພາລົງໄປເບິ່ງທາງລຸ່ມ. ນີ້ຄືທີມງານຂອງ ເປັນຈັ່ງໃດກໍຕ້ອງເບິ່ງກັນພີ່ນ້ອງເດີ ວ່າມັນຊິບັນຍາກາດພື້ນບ້ານຂອງພວກເຮົາ ຖືວ່າດີເນາະ ເພາະວ່າເປັນນ້ຳໄຫຼ. ຕອນນັ້ນຂົວເພິ່ນທີ່ກຳລັງຈະສ້າງເນາະ ສ້າງແຕ່ປີ ຄ.ສ. 2012 ພຸ້ນແຫຼະ ແຕ່ຍັງບໍ່ທັນແລ້ວເນາະ. ເປັນຈັ່ງໃດກໍຕິດຕາມຮັບຊົມເດີພີ່ນ້ອງເດີ. ເອົາ ດຽວຊິພາໄປເບິ່ງທາງລຸ່ມ ຢູ່ທາງລຸ່ມ ມັນຈະ ຢູ່ທາງລຸ່ມ ມັນຈະເປັນບັນຍາກາດສຸດຍອດ ຖືວ່າໂອເຄຫຼາຍ. ເອົາ ສະນັ້ນໄປຕິດຕາມຮັບຊົມເລີຍ. ເອົາເນາະ ຕອນນີ້ກໍຮອດ ຄືວ່າກຳລັງກຽມລົງເນາະພີ່ນ້ອງເນາະ. ເປັນຈັ່ງໃດກໍຕິດຕາມຮັບຊົມ ເພາະວ່າບັນຍາກາດຂອງພວກເຮົາກໍຖືວ່າດີໄປອີກໜຶ່ງເນາະ. ເອົາ ສະນັ້ນເປັນຈັ່ງໃດພີ່ນ້ອງ ດຽວມາເບິ່ງວ່າຢູ່ທາງລຸ່ມມັນເປັນຈັ່ງໃດເນາະ. ເອົາ ສະນັ້ນມື້ນີ້ຂ້າພະເຈົ້າຊິພາເລາະຈັກໜ່ອຍເນາະ. ສີເຢັນໆເນາະ ຕອນນີ້ເຂົ້າມາຢູ່ ຖືວ່າບັນຍາກາດສຸດຍອດຫຼາຍ. ຜູ້ໃດຢາກມາທ່ຽວມາຊົມກະມາທ່ຽວໄດ້ເນາະ ອ້າຍນ້ອງເຮົາຢູ່ທາງທີ່ໄດ້ເຫັນຄລິບນີ້. ນີ້ຄືເປັນຂົວປະຫວັດສາດທີ່ການປະຕິວັດເນາະ ຖືວ່າການປະຕິວັດຄັ້ງນັ້ນຖືວ່າຍິ່ງໃຫຍ່ທີ່ສຸດເນາະ. ຖືວ່າ ດຽວຊິພາໄປເບິ່ງ ເຈົ້າເນາະ ອັນນີ້ກໍບັນຍາກາດທີ່ເພິ່ນບຸກຮານເນາະ ໄປແລ້ວ ຖືວ່າ ໂອ້ ບໍ່ທຳມະດາ ຮຽນໄປເບິດລະ ເດັກຫຼານ ຕອນນັ້ນກຳລັງສ້າງໃໝ່ພີ່ນ້ອງ ສ້າງໃໝ່. ອັນນີ້ຄືເບິດແຫຼະ ເບິດໃໝ່ເນາະ. ອັນນີ້ເພິ່ນຈະ ອັນນັ້ນຄືຂ້າງໃໝ່ ຕອນນ້ຳຖ້ວມເນາະ ຕອນນ້ຳຖ້ວມທີ່ຜ່ານມາ ຖືວ່າ ນ້ຳຖ້ວມມິດເລີຍ ທາງນີ້ນ້ຳຖ້ວມເບິດຫຼາຍຫຼັງຄາເຕີບພີ່ນ້ອງເນາະ. ດຽວເນາະ ຕອນນີ້ຍ່າງ ຄືບັນຍາກາດໂອເຄລະ ໄດ້ເບິ່ງຄືນຫຼັງການປະຕິວັດ. ນັ້ນກໍຄື ນີ້ຄືຂົວເກົ່າເນາະພີ່ນ້ອງ ຂົວທີ່ຫັກ. ຖືວ່າສົມຄວນເນາະ. ກມາທ່ຽວມາເບິ່ງກໍໄດ້ເດີ ຖືວ່າເປັນ ຫຼາຍໆຄູ່ຫຼາຍຄົນເຂົາຈະມາຖ່າຍ MV ເພງຢູ່ທາງນີ້ກໍມີເນາະ ໂດຍສະເພາະແມ່ນ ດຽວບໍ່ເອີ່ຍຊື່ຊະ ນີ້ກໍເປັນອີກອັນໜຶ່ງເນາະ. ສະນັ້ນ ນີ້ ຢາກເບິ່ງ ມາເບິ່ງໄດ້ເນາະ ຫຼືວ່າຢາກຊວນຂ້າພະເຈົ້າມາເບິ່ງໄດ້ ດຽວຂ້າພະເຈົ້າຊິມາພາໄປເບິ່ງເອງເນາະ ເພາະວ່າເຈົ້າເຂດທີ່ຂ້າພະເຈົ້າເອງ ຢາກລົງນ້ຳຢູ່ ແຕ່ມັນໜາວ ເລີຍບໍ່ລົງມື້ນີ້. ເປັນຈັ່ງໃດໃນການທ່ຽວມື້ນີ້ ຖືວ່າ ໂອ້ ບັນຍາກາດສຸດຍອດຫຼາຍພີ່ນ້ອງ. ນີ້ກໍເປັນອີກອັນໜຶ່ງເນາະ ເຫຼັກທີ່ເຂົາເຈົ້າອັນນັ້ນແລ້ວ ກະບໍ່ແດດເນາະ ເບິ່ງ ຖືວ່າບໍ່ທຳມະດາ. ມື້ນີ້ບໍ່ມີຕາກ້ອງ ກໍເລີຍເປັນຕາກ້ອງເອງ ບໍ່ມາ ປະໄວ້ຢູ່ວັດ. ສະນັ້ນມື້ນີ້ຂ້າພະເຈົ້າຈະໄດ້ພາກັບພີ່ນ້ອງ. ສະນັ້ນປິດຄລິບພຽງເທົ່ານີ້ເນາະ. ເປັນຈັ່ງໃດ ຖ້າວ່າຖືກໃຈ ຢ່າລືມກົດໄລ ກົດແຊ ກົດກະດິ່ງ ກຣິງ. ສະນັ້ນຂໍຈົບພຽງເທົ່ານີ້ ຄລິບນີ້ ຂໍກ່າວຄຳວ່າຂອບໃຈ.